ສຸດຍອດພະສົງອົງຄະເຈົ້າໃນ ສປປ ລາວ ຈະໄດ້ຈັດທຳພິທີແຫ່ພະໄຕປິດົກ ຄັ້ງຍິ່ງໃຫຍ່ທີ່ສຸດໃນປະຫວັດສາດລາວ. ທັກທາຍສະບາຍດີ FC ແຟນຄລັບ ບໍ່ໄດ້ພົບພໍ້ກັນ ໂອ້ຍ ເກືອບເວລາ 2 ມື້ແລ້ວແຫຼະ. ມາພົບມາພໍ້ກັນຄລິບນີ້ກໍບໍ່ເປັນຄລິບທາງດ້ານການທະຫານແຕ່ຢ່າງໃດເນາະ, ແຕ່ວ່າເປັນຄລິບທີ່ເລື່ອງລາວເນາະ ທີ່ມັນເກີດຂຶ້ນຢູ່ໃນປະເທດເຮົາ ໂດຍສະເພາະກ່ຽວກັບເລື່ອງພະພຸດທະສາສະໜາເນາະ ທ່ານຜູ້ຊົມ FC ແຟນຄລັບ. ເຂົາເຈົ້າເລີ່ມກັນມາຕັ້ງແຕ່ວັນທີ 26 ຫາວັນທີ 31 ຂອງເດືອນນີ້ແຫຼະ ທ່ານຜູ້ຊົມ, ມີເປົ້າໝາຍເພື່ອຈະແຫ່ແຫນພະໄຕປິດົກວ່າຊັ້ນເດເນາະ ແລະ ເປັນຄັ້ງແລກທີ່ເຮັດອອກມາໄດ້ດີຂະໜາດນີ້ເນາະ. ເຂົາເຈົ້າເຮັດເປັນປຶ້ມຫົວໃຫຍ່ໆ ເປັນສັນຍະລັກຂອງພະໄຕປິດົກ. ຖ້າຊ່ວງນີ້ຜູ້ໃດເຂົ້າໄປຢູ່ເຂດອານາເຂດຂອງພະທາດຫຼວງວຽງຈັນ, ພວກເຈົ້າກໍຈະໄດ້ເຫັນເຂົາເຈົ້າປະດັບປະດາ, ເຫັນສະໝຸດ, ເຫັນປຶ້ມບັກໃຫຍ່ໆ ສູງສ່ຳເຮືອນສອງຊັ້ນ ຢູ່ໜ້າບໍລິເວນຮູບປັ້ນຮູບຫຼໍ່ຂອງພະເຈົ້າໄຊຍະເສດຖາທິລາດ, ກາຍເປັນໄຮໄລບ່ອນຖ່າຍຮູບຖ່າຍຮອຍເນາະ. ອັນນີ້ເປັນ ຄືເຂົາເຈົ້າກະກຽມຈະແຫ່ຈະແຫນນະ, ແຕ່ບໍ່ຮູ້ວ່າວັນທີເທົ່າໃດເຂົາເຈົ້າຈະແຫ່ເນາະ, ແຕ່ວ່າການກະກຽມກໍໄດ້ດຳເນີນການມາ ເຂົາເອີ້ນວ່າຫຼາຍມື້ຫຼາຍວັນແລ້ວແຫຼະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມກັນເລີຍ. ການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ຈັດງານມະຫາກຸສົນບຸນຄັ້ງຍິ່ງໃຫຍ່ ແຫ່ສູດສາທະຍາຍພະໄຕປິດົກ ພ້ອມທັງສະເຫຼີມສະຫຼອງອາຄານປະທານສົງສູນກາງ ອົງການພຸດທະສາສະໜາສຳພັນ ແລະ ພິທີຫົດສົງມະຫາເຖລາພິເສກ ເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ໃນລະຫວ່າງວັນທີ 26 ຫາ 31 ມັງກອນທີ່ຈະມາເຖິງນີ້ ຢູ່ເດີ່ນພະທາດຫຼວງວຽງຈັນ. ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຮອງປະທານສູນກາງ, ຫົວໜ້າຫ້ອງການບໍລິຫານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການສາທາລະນຸປະການ ໄດ້ຕາງໜ້າອົງການພຸດທະສາສະໜາສຳພັນ ຖະແຫຼງຂ່າວງານບຸນດັ່ງກ່າວໃຫ້ຮູ້ວ່າ ເນື່ອງຈາກມື້ສັນວັນດີ ມື້ເປັນສິລິມົງຄຸນ ວັນງາມວັນຊອບ ປະກອບດ້ວຍມະຫາມົງຄຸນທັງຫຼາຍທົ່ວປະເທດໂດຍລວມ, ໂດຍສະເພາະກະແມ່ນທາງອົງການສົງສູນກາງ ພສ ທີ່ຈະໄດ້ຈັດງານໃນມໍ່ໆນີ້ ໃນວັນທີ 26 ຫາວັນທີ 31 ເດືອນມັງກອນທີ່ຈະມາເຖິງ, ໃນນາມຂອງຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ພະອາຈານ ຂໍແຈ້ງຂ່າວ ຖະແຫຼງການ ຖະແຫຼງຂ່າວໃຫ້ແກ່ອອກຕົນຍາດໂຍມປະຊາຊົນລາວບັນດາເຜົ່າ, ການນຳພັກລັດ ແລະ ປະຊາຊົນລາວທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ທົ່ວເຖິງກັນ, ຊາບທົ່ວເຖິງກັນ ແລະ ກະເຂົ້າຮ່ວມເປັນສາມັກຄີທຳໃນຂະບວນການອັນຟົດຟື້ນດັ່ງກ່າວທີ່ຈະເກີດຂຶ້ນໃນມໍ່ໆນີ້. ດັ່ງນັ້ນ ຂ້ານ້ອຍອາດຕະມາຂໍລຳດັບພິທີຕາມຂັ້ນຕອນດັ່ງນີ້. ງານບຸນໃນຄັ້ງນີ້ຖືວ່າເປັນນິມິດໝາຍອັນດີ ແລະກະເປັນວັດທະນະທຳ ປະເພນີທາງສາສະໜາ ແລະ ຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວຂອງພວກເຮົາ, ເຊິ່ງມີຈຸດປະສົງຫຼັກເພື່ອສ້າງຄວາມເປັນສິລິມົງຄຸນໃຫ້ແກ່ປະເທດຊາດ ແລະ ເຊີດຊູພະທຳຄຳສອນໃນບໍວອນພະພຸດທະສາສະໜາທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດສອນໄວ້, ໂດຍຈະມີກິດຈະກຳເກີດຂຶ້ນຄວບຄູ່ກັນກັບຮີດຄອງຕັນຕິປະເພນີຂອງພວກເຮົາ ມີຢູ່ຫຼາຍຢ່າງທີ່ຈະເກີດຂຶ້ນ. ດັ່ງນັ້ນຈຶ່ງຢາກຖະແຫຼງຂ່າວ ແຈ້ງຂ່າວໃຫ້ແກ່ການນຳພັກລັດ ອອກຕົນຍາດໂຍມພະສົງລາວທົ່ວປະເທດໄດ້ຮັບຊາບທົ່ວເຖິງກັນ. ອັນທີໜຶ່ງ ແມ່ນພິທີສູດສາທະຍາຍພະໄຕປິດົກ. ໃນການສູດສາທະຍາຍພະໄຕປິດົກ ອັນນີ້ເປັນຫົວຂໍ້ໃຫຍ່ໆ ແຕ່ພິທີການຕ່າງໆຈະມີອົງປະກອບຫຼາຍຢ່າງ. ອັນທີສອງແມ່ນພິທີມຸທິຕາມະຫາເຖລາພິເສກ ເຊີດຊູບູຊາບຸນຍະສົມພານບາລະມີ ໃຫ້ແກ່ ພະອາຈານໃຫຍ່ປະທານສູນກາງ ປສ ທີ່ໄດ້ຮັບຕຳແໜ່ງໜ້າທີ່ເປັນປະທານສົງສູງສຸດຂອງປະເທດ ແລະ ເຊີດຊູບູຊາ ແຖມສົມພານບຸນຍາບາລະມີ ບູຊາຄຸນພະອາຈານ 13 ອົງ ທີ່ຈະໄດ້ເປັນອົງກວດແກ້ພະໄຕປິດົກ ຕັ້ງແຕ່ສະໄໝທີ 7 ທີ 8 ທີ່ຜ່ານມາ. ສະໄໝທີ 7 ທັງສະໄໝເລີຍ ເພິ່ນໄດ້ກວດແກ້ ແລະ ສະໄໝທີ 8 ມັນໄດ້ເລີ່ມຈັດພິມ ແລະ ກໍເລີ່ມປະຊາສຳພັນເປີດຕົວພະໄຕປິດົກ ແລະ ສະໄໝທີ 8 ສະໄໝທີ 9 ນີ້ເນາະ ຈະໄດ້ເປັນສະໄໝທີ່ແຫ່ງການແຈກຈ່າຍເນາະ ສູດສະຫຼອງພະໄຕປິດົກເນາະ ສະເຫຼີມສະຫຼອງໃນການສະຖາປະນາ ສປປ ລາວ ຄົບຮອບ 50 ປີຂອງພວກເຮົາພ້ອມເນາະ ທັງເປັນສິລິມົງຄຸນໃຫ້ແກ່ປະເທດຊາດບ້ານເມືອງ ໃຫ້ແກ່ປະຊາຊົນລາວບັນດາເຜົ່າທຸກທົ່ວໜ້າ. ອັນທີສາມ ພິທີສະຫຼອງກຸຕິປະທານສົງ ຍົກຍອດຊ່ອຟ້າ ທີ່ບັນດາພວກເຮົາກຳລັງຖະແຫຼງຂ່າວຢູ່ນີ້ ຄືອາຄານປະທານສົງສູນກາງ ອປສ ຫຼັງໃໝ່ ທີ່ຫາກະໄດ້ຮັບມອບກັນໃນສະໄໝທີ 8 ເມື່ອກາງປີ 2025 ທີ່ຜ່ານມານີ້. ໃນສະໄໝທີ 9 ນີ້ ປະທານໃຫຍ່ປະທານອົງທີ 7 ຈະໄດ້ມີການສະເຫຼີມສະຫຼອງ ແລະກະນິມົນເພິ່ນຂຶ້ນວ່າການບໍລິຫານງານ ແລະກະປະຈຳໃນອາຄານຫຼັງໃໝ່ນີ້. ແລະ ອັນທີສີ່ ແມ່ນເປັນຕັນຕິປະເພນີທີ່ຂ້ານ້ອຍອາດຕະມາໄດ້ກ່າວໄວ້ວ່າ ເປັນການສືບທອດປະເພນີວັດທະນະທຳທາງສາສະໜາ ກໍຄືເປັນວັນມາຄະບູຊາ ສະຫຼອງວັນມາຄະບູຊາ ເຊິ່ງເປັນວັນຈະຕຸລົງຄະສັນນິບາດ ທີ່ພະພຸດທະເຈົ້າໄດ້ສະແດງພະທຳມະວິໄນໃຫ້ແກ່ພະອະລະຫັນຈຳນວນ 1250 ອົງ ທີ່ໄດ້ມາລວມຕົວກັນໂດຍບໍ່ໄດ້ນັດໝາຍ ໃນວັນເພັນຂຶ້ນ 15 ຄ່ຳເດືອນ 3. ອັນນີ້ກໍເປັນເທດສະການທີ່ຈະໄດ້ກະກຽມໃນການສະເຫຼີມສະຫຼອງວັນມາຄະບູຊາ ເປັນວັນສຳຄັນອັນດັບສອງ ລອງຈາກວັນວິສາຂະບູຊາໃນທາງພຸດທະສາສະໜາ. ອັນນີ້ຄືຫຼັກໆໃຫຍ່ໆ ກິດຈະກຳທີ່ຈະເກີດຂຶ້ນໃນມໍ່ໆນີ້. ນ້ອມນະມັດສະການພະເຖລານຸເຖລະ ແລະກະບັນດາທ່ານພຸດທະສາສະນິກະຊົນທີ່ນັບຖື ແລະ ຮັກແພງ. ການຈັດງານໃນຄັ້ງນີ້ບໍ່ພຽງແຕ່ທີ່ມີທາງພິທີທາງສາສະໜາທົ່ວໄປ, ແຕ່ແມ່ນເປັນກົດເກນແຫ່ງສັດທາ ແລະ ຄວາມເອົາໃຈໃສ່, ຄວາມເອົາເປັນສິລິມົງຄຸນອັນສູງສຸດ ແລະ ສູງສົ່ງໃຫ້ກັບ ເຫັນບໍ່ທຸກຄົນເນາະ ວັນທີ 26 ຫາ 31 ເນາະ ມື້ນີ້ເປັນວັນທີ 28 ເຊິ່ງງານເລີ່ມມາໄດ້ສອງສາມມື້ແລ້ວ ກະຄາດວ່າມື້ທີ່ເພິ່ນແຫ່ກະໜ້າຈະຫຍັບຈໍ່ມໍເຂົ້າມາ ບໍ່ຮູ້ວ່າເຂົາເຈົ້າຈະແຫ່ຈາກໃສໄປຫາໃສເນາະທ່ານຜູ້ຊົມ ເຊິ່ງເປັນຂະບວນຍິ່ງໃຫຍ່ ມີການຕັ້ງແຖວ ມີຄະນະສົງອົງຄະເຈົ້າ ພະເຖລານຸເຖລະ ມີຜູ້ນຳລະດັບນະຄອນຫຼວງ ແລ້ວກໍຈະມີລະດັບຊາດພ້ອມໄດ໋ທ່ານຜູ້ຊົມ ອາດຈະມີທ່ານນາຍົກລັດຖະມົນຕີ ຫຼືບໍ່ກໍທາງປະທານປະເທດເພິ່ນເຂົ້າມາຮ່ວມ ເຊິ່ງວ່າເປັນງານລະດັບຊາດອີກງານໜຶ່ງທີ່ຄົນລາວຂອງພວກເຮົາຕັ້ງໃຈພາກັນເຮັດ ທ່ານຜູ້ຊົມ FC ແຟນຄລັບ. ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ ເປັນຄລິບເລັກໆນ້ອຍໆ ການເຄື່ອນໄຫວຂອງພະສົງອົງຄະເຈົ້າຢູ່ໃນປະເທດລາວຂອງພວກເຮົາ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.